ປາດໂທ້ ພີ່ນ້ອງ ທ້ອງຟ້າສີຄາມສົດໃສງາມ ພີ່ນ້ອງ ສີທະເລ. ມື້ນີ້ກໍມາປູຕາກັນໂລ ພີ່ນ້ອງ. ນີ້ປູໄດ້ສາມມື້ແຫຼະ ມື້ທີສາມນີ້ກໍໄດ້ໄປເບິ່ງ. ປາ ເຮົາກໍເຮັດປູຕາກັນໂລຊາຍ. ນີ້ ໃກ້ແລ້ວ ໃກ້ແລ້ວ. ນີ້ ຖ້າບໍ່ພໍກໍເລັກໜ້ອຍ ພີ່ນ້ອງ ຖ້າບໍ່ພໍກໍນັບປະມານຈັກກ່ອງສອງກ່ອງ ຖ້າມັນບໍ່ພໍ ພີ່ນ້ອງ. ປູນເບິດ ພີ່ນ້ອງ ບໍ່ພໍແນ່ນອນ ປູນນີ້ ໜ້າຈະປະມານຈັກສາມສອບ ປູນ ເພາະວ່າປູນເບິດ. ນີ້ພີ່ນ້ອງ ນີ້ກໍມາປູຕາກັນໂລ ພີ່ນ້ອງ. ມື້ນີ້ກໍບໍ່ໄດ້ອັບເດດຫຍັງໂດນ ພີ່ນ້ອງ 2 ຕຸລາຄົມ ພີ່ນ້ອງ. ມື້ນີ້ກໍໄດ້ ນີ້ກໍມາປູຕາກັນໂລຄົນດຽວຄືເກົ່າ ພີ່ນ້ອງ. ເຫຼືອກະໂລຢູ່ເກົ້າກ່ອງ ເຫຼືອເກົ້າກ່ອງ ພີ່ນ້ອງ ຕາກະໂລເນາະ. ອັບເດດລ່າສຸດເລີຍ ພີ່ນ້ອງ 2 ຕຸລາຄົມ ມື້ນີ້ກໍໄດ້. ມື້ນີ້ກໍອາກາດຮ້ອນ ພີ່ນ້ອງ ທ້ອງຟ້າກໍແດດ ສີສັນສົດໃສເລີຍ ພີ່ນ້ອງ. ເຂົ້າກໍເລີ່ມເຫຼືອງແລ້ວ ພີ່ນ້ອງ. ດຽວຊິໃຫ້ເບິ່ງເຂົ້າທາງຫຼັງບ້ານເຮົາ. ນີ້ເຫຼືອງເບິດແລ້ວທາງນີ້ ທາງຫຼັງເຮືອນເຮົາ ຊິພໍກ່ຽວເບິດແລ້ວແຖວນີ້. ຖ້າແດດອີກຈັກສອງສາມມື້ໜ້າຈະກ່ຽວແລ້ວມັ້ງແຖວນີ້. ນີ້ຂອງປູຕາກະໂລເດີ ນານໆອັບຄລິບລົງທີໜຶ່ງ ພີ່ນ້ອງ ກະບໍ່ວ່າກັນ ພີ່ນ້ອງ ກະການໃຊ້ຈ່າຍໃນເນັດແດ່ ມັນກະຄ່ອນຂ້າງຈຳກັດ ພີ່ນ້ອງ ກໍເລີຍບໍ່ຄ່ອຍໄດ້ລົງຄລິບໃຫ້ພີ່ນ້ອງເບິ່ງເນາະ. ນີ້ ມື້ນີ້ກໍມາອັບເດດ ພີ່ນ້ອງ ປູຕາກະໂລ ກະເຫຼືອບໍ່ຫຼາຍ ພີ່ນ້ອງ ກະປູນນີ້ບໍ່ພໍແນ່ນອນ ຈັກສອງຫຼືສາມສອບນີ້ແຫຼະ ພີ່ນ້ອງ ເພາະວ່າປູນເບິດແລ້ວ ເຫຼືອສອບສຸດທ້າຍເນາະ. ນີ້ ໂອເຄ ພີ່ນ້ອງ ແລ້ວກະຕາກະໂລ ຖ້າບໍ່ພໍກໍປະມານຈັກສອງແກັດ ໜ້າຈະບໍ່ພໍ ປະມານນີ້ ຄິດວ່າ. ໂອເຄ ພີ່ນ້ອງ ຢູ່ດີມີແຮງ ຮັກແພງກັນຄືເກົ່າ ພີ່ນ້ອງ.